ເຄ ສະບາຍດີເນາະ, ມື້ນີ້ເຮົາຈະມາສອນກ່ຽວກັບການໃຊ້ເນາະ ຄືວິທີການດາວໂຫຼດ ບໍ່ແມ່ນການໃຊ້ດອກ ເວົ້າງ່າຍໆວ່າຊັ້ນ. ແລ້ວກະຫຼາຍຄົນເນາະ ກະອາດຊິເຄີຍພົບພໍ້ບັນຫາກ່ຽວກັບຟອນເນາະ ຟອນພາສາລາວ ຟອນພາສາລາວທີ່ແບບວ່າລົງມາໃໝ່ໆຫັ້ນນະ ລົງວິນໂດມາໃໝ່ໆ ແລ້ວກະລົງໂປຣແກຣມໄມໂຄຣຊອບເນາະ ໄມໂຄຣຊອບ ເວີດ ເອັກເຊວ ຫຼື ພາວເວີພອຍ ແຕ່ຄືເນາະ ຄືເຮົາ ຄືວ່າແຫຼະ ຄືເຮົາຢາກໄດ້ຟອນພາສາລາວ ຫຼືວ່າຟອນທີ່ມັນງາມນະ ເພັດສະຫຼາດໂອທີ ແຕ່ໃນນີ້ພັດບໍ່ມີເນາະ ນີ້ພັດບໍ່ມີ ຫາເບິ່ງຈົນເມື່ອຍ ຕຶດ ມາເບິ່ງກັນ ມາເບິ່ງກັນ. ຄັນບໍ່ມີຢູ່ເທິງ ປົກກະຕິມັນຈະມີແຖວນີ້ ແຕ່ວ່າ ນີ້ ແຖວນີ້ ແຖວນີ້ ນີ້ ແຖວນີ້ແຫຼະ ນີ້ ແຕ່ວ່າມັນບໍ່ມີນີ້ ບໍ່ມີເພັດສະຫຼາດໂອທີຈັກດີເນາະ. ມື້ນີ້ເຮົາມີວິທີແກ້ໄຂເນາະ ທີ່ແບບວ່າແກ້ໄຂໃຫ້ມັນໄດ້ຫັ້ນນະ ເພາະວ່າສຳຄັນ ເພາະວ່າຟອນຕົວນັ້ນ ຟອນເພັດສະຫຼາດໂອທີເປັນຟອນທີ່ງາມ ແລ້ວກະງາມສຳລັບຕົວໜັງສືທີ່ເຮົາເວລາເຮົາຂຽນຫັ້ນນະ. ໂອເຄ ສຳລັບທ່ານໃດແຫຼະທີ່ພົບພໍ້ເນາະ ກ່ຽວກັບບັນຫາຕົວນີ້ເນາະ ຄືແບບວ່າຢາກໄດ້ພາສາລາວຂຽນແບບງາມຫັ້ນນະ ເຮົາມີວິທີແກ້ໄຂ. ໂອເຄ ວ່າເຮັດຈັ່ງໃດ ມາເລີ່ມກັນເລີຍເນາະ. ໂອເຄ ກ່ອນອື່ນກໍຄືເຊື່ອມອິນເຕີເນັດຫັ້ນລະ ເຊື່ອມອິນເຕີເນັດ ຫຼັງຈາກນັ້ນກໍຂຽນຄຳວ່າເພັດສະຫຼາດໂອທີເນາະ. ເຮົາເບິ່ງຕອນທຳອິດກັນເນາະ ນີ້ມັນຂຽນເພັດສະຫຼາດໂອທີ ນີ້ໆ ເພັດສະຫຼາດໂອທີ ແລ້ວກໍມັນຈະຂຶ້ນມາແບບດາວໂຫຼດເນາະ ມີໝ່ອງດາວໂຫຼດ ແຕ່ເອົາໂຕທຳອິດນີ້ແຫຼະ ດາວໂຫຼດ ແລ້ວເຮົາຄລິກເຂົ້າໄປ. ດຽວ ອິນເຕີເນັດບໍ່ມາບໍ່ ມາເນາະ ຄິດວ່າອິນເຕີເນັດບໍ່ມາວ່າຊັ້ນແຫຼະ. ມາເລື່ອນເບິ່ງ ແລ້ວແຕ່ເນາະ ກໍໄດ້ເບິດເນາະ ແລ້ວແຕ່ຊິເລືອກເນາະ. ແຕ່ສຳລັບຂ້າພະເຈົ້າເລືອກໝ່ອງນີ້ເນາະ ຄລິກໝ່ອງນີ້ເນາະ ຄລິກເລືອກດາວໂຫຼດເນາະ. ສຳລັບດາວໂຫຼດ ຄລິກໝ່ອງນີ້ ຄລິກໝ່ອງນີ້ມັນຈະດາວໂຫຼດ ແລ້ວຂ້າພະເຈົ້າດາວໂຫຼດແລ້ວເນາະ. ນີ້ມັນອອກມາແບບນີ້ເນາະ ມັນອອກມາແບບນີ້ ແລ້ວກໍດາວໂຫຼດເສັດແລ້ວເນາະ. ມາເບິ່ງໝ່ອງດາວໂຫຼດ ນີ້ປະໄວ້ ແລ້ວແຕ່ຕ້ອງຈື່ໄດ້ ຖ້າມັນເດ້ງຂຶ້ນມາ ເຮົາຊິໃຫ້ໄວ້ໃສ ເຮົາກໍຕ້ອງໄປເຂົ້າເບິ່ງເນາະ. ສ່ວນຫຼາຍມັນ ຖ້າເຮົາບໍ່ໄດ້ຕັ້ງຄ່າມັນອີ່ຫຍັງ ສ່ວນຫຼາຍມັນຈະ ນີ້ແຫຼະ ມັນຈະຢູ່ໝ່ອງຊ່ອງດາວໂຫຼດນີ້ແຫຼະ ນີ້ແຫຼະ ດາວໂຫຼດນີ້ແຫຼະ ໄປຄືເກົ່າ ດາວໂຫຼດ ກັບຂຶ້ນກ່ອນ ຊິເຮັດສະເຕັບໃຫ້ເບິ່ງ. ນີ້ ມັນມາຢູ່ໝ່ອງນີ້ເນາະ ເພັດສະຫຼາດໂອທີ ປຶບ ເປັນຈັ່ງຊີ້ ແລ້ວກະມາກັອບປີ້ມັນກໍໄດ້ ຄັດມັນກໍດີ ມາລອງເບິ່ງ ປຶບ ໂອເຄ ແລ້ວມາເລືອກ ຖ້າຜູ້ໃດ ຄອມພິວເຕີຜູ້ໃດເນາະ ທີ່ບໍ່ມີຄອນໂທຣນພາເນວ ໂອເຄ ເຮົາສາມາດເລືອກ ເຮົາສາມາດຂຽນໝ່ອງນີ້ເນາະ ຂຽນໝ່ອງນີ້ຂຶ້ນມາໂລດ ປຶບ ຄອນໂທຣນ ເອົາ ເປັນຕົວລາວຊະແລ້ວ ໂອເຄ ຄອນໂທຣນພາເນວ ຂຽນ ຄອນໂທຣນພາເນວ ຕີມັນຂຶ້ນມາ ນີ້ເນາະ ຄອນໂທຣນພາເນວເນາະ ເຮົາກໍຄລິກເຂົ້າໄປເນາະ ສອງໜ້າໃຫ້ ເອົາໜ້າໜຶ່ງອອກ. ໂອເຄ ເຮົາມາເລືອກໝ່ອງວ່າ ໃຊ່ລະ ແມ່ນຕິ ເລື່ອງວ່າຟອນເນາະ. ໂອເຄ ເຮົາພໍ້ແລ້ວເນາະ ຄລິກເຂົ້າໄປເນາະ ຄລິກເຂົ້າໄປໃນຟອນ. ມາໃນຟອນແລ້ວ ເຮົາກະຄລິກຂວາເນາະ ຄລິກຂວາແລ້ວເຮົາກະພາດ ງ່າຍໆ ມັນກຳລັງຕິດຕັ້ງ ຈະລອຍຄອຍຖ້າເພິ່ນວ່າ ເສັດໂຈນແລ້ວບັດນີ້ ຮຽບຮ້ອຍ. ໂອເຄ ເອົາແລ້ວມາເລີ່ມຕົ້ນກັນໃໝ່ເນາະ ມາເບິ່ງເນາະວ່າ ທີ່ເຮົາໄດ້ເຮັດແລ້ວ ມັນໄດ້ສົມບູນແບບແຮງບໍ່? ໂອເຄ ມາເບິ່ງ. ຈະບໍ່ຂຶ້ນມາບໍ່? ປົກກະຕິ ປິດຕະຫຼາດນາທີ ແປັບໆ ແນ່ ມັນມີແລ້ວເດ້ ມັນມີແລ້ວລະ. ເມື່ອກີ້ມັນບໍ່ມີເດ້ ໝູ່ນີ້ບໍ່ມີ ນີ້ມີນີ້. ໂອເຄ ເພັດສະຫຼາດໂອທີນີ້ ເຮົາຕ້ອງເລືອກໂຕນີ້ກ່ອນ ໂຕນີ້ກ່ອນຊະ. ນີ້ ເລືອກໂຕນີ້ກ່ອນ ເລືອກໝູ່ນີ້ ມາເລື່ອນຄືນໃໝ່ ແຖວນີ້ມັນຢູ່ຫັ້ນ. ເລືອກເພັດສະຫຼາດໂອທີ ປ້ຳ ປາໂທ້ ງາມເປັນງາມ ໂຕໜັງສືດີກວ່າເກົ່າ. ກິດຈະກຳ ໂອ້ຍ ກິດຈະກຳວ່າຊັ້ນ ບໍ່ແມ່ນເດ້ ກິດຈະກຳເດ້. ຕົວ F ອີກ ຕົວ ກ ກິດຈະກຳ ໂອເຄ ໂອເຄ ກໍງາມແລ້ວເນາະ. ຕອນທຳອິດມັນຈະບໍ່ງາມເນາະ. ກະງ່າຍໆ ມັນກໍມີແຕ່ເທົ່ານີ້ເນາະ. ສຳລັບທ່ານໃດທີ່ພົບບັນຫາລົງ Microsoft Word ແລ້ວຫາເພັດສະຫຼາດໂອທີບໍ່ເຫັນເນາະ ສຳລັບຄົນລາວເນາະ. ໂອເຄ ຂໍຂອບໃຈເນາະ. ຝາກກົດໄລ ກົດແຊເນາະ ແຊໃຫ້ໝູ່ຜູ້ບອກ ສາມາດເບິ່ງຄລິບນີ້ ແລ້ວກໍບອກໝູ່ກັນຕໍ່ໆໄປກໍໄດ້ເນາະ ເພື່ອເປັນຄວາມຮູ້ ແຊກັນໄປ. ໂອເຄ ສຳລັບຄລິບນີ້ກໍຈົບເທົ່ານີ້ເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ເພິ່ນນຳ. Thank you ຂອບໃຈຫຼາຍເດີ. ໂອເຄ.